ບ່າວຈັນກໍກຳລັງດຳເນີນການສ້າງຢູ່ພີ່ນ້ອງເນາະ ກໍພໍດີ ແຕ່ວ່າທີນີ້ແຫຼະ ທາງໜ່ວຍກໍມີງົບມາເພີ່ມເຕີມ ຈະມາແຈ້ງຂ່າວດີນ້ອງເພິ່ນອີກລອບໜຶ່ງເນາະພີ່ນ້ອງເນາະ. ເງິນກໍ ເປັນໃດ ດີໃຈບໍ່? ໂດຍ ດີໃຈ. ດີໃຈ. ຂອບບຸນຂອບຄຸນນະ. ຂອບບຸນຂອບຄຸນ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທີ່ຝາກເງິນມາ ທີ່ຝາກເງິນມາ ໃຫ້ຫຼານ ໃຫ້ຫຼານ ສ້າງເຮືອນ ສ້າງເຮືອນ ໝ່ອງພັກຊົນອາໄສ ໝ່ອງພັກຊົນອາໄສ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ. ຂໍໃຫ້ພໍ່ລຸງ ຂໍໃຫ້ພໍ່ລຸງ ແລະເອື້ອຍ ໃຫ້ເອື້ອຍ ພ້ອມຄອບພ້ອມຄົວ ພ້ອມຄອບພ້ອມຄົວ ຢ່າເຈັບຢ່າຈົນ ຢ່າເຈັບ. ໂອ້ ເນາະ ພີ່ນ້ອງ ວິວພູຜານາງໄອພຸ້ນ ພີ່ນ້ອງເອີຍ ສູງອ້ອມເລີຍ ພີ່ນ້ອງ ຄວັນເອົາ ມີແຕ່ຄວັນໝອກຄວັນຝົນ ພີ່ນ້ອງເອີຍເນາະ. ປຸກເຮືອນຂຶ້ນບາດນີ້ ນີ້ນັ່ງຊົມວິວທາງພຸ້ນເນາະ ພີ່ນ້ອງ ມາແຕ່ຫາໜໍ່ໄມ້ ຄືເດ້ ພີ່ນ້ອງເອີຍ. ໄປໜອງລັງກະ ໂອ້ ພູຜາແດງ ອີ ນາງໄອເນາະ. ພີ່ນ້ອງເນາະ ກ່ອນອື່ນກໍກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງ ພົບເຈີກັນກັບຊ່ອງໜຸ່ງໜວນໃນຄລິບນີ້ເນາະ ພີ່ນ້ອງເນາະ. ກະມາພ້ອມກັບສາຍຝົນໂປຍປາຍຄືເກົ່າຄືເດີມເນາະ ເພີ່ມເຕີມກະມີງົບສົມທົບເຂົ້າມາ ທາງສ້າງເຮືອນ ສ້າງຊານ ທາງນ້ອງລັງເພິ່ນເນາະ ພີ່ນ້ອງເນາະ. ກ່ອນອື່ນກໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຈາກທາງອາເມລິກາ ພີ່ນ້ອງເນາະ ທີ່ເພິ່ນໄວ້ວາງໃຈໃຫ້ໜວດມາເປັນສະພານບຸນໃຫ້ກັບນ້ອງລັງເນາະ ພີ່ນ້ອງເນາະ ສ້າງເຮືອນສ້າງຊານເນາະ. ກໍຂໍໃຫ້ອ້າຍພ້ອມຄອບພ້ອມຄົວ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ຂໍອະໂມທະນາບຸນ ສາທຸ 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 ຊຸມອ້າຍເພິ່ນເນາະ. ກະເພິ່ນຝາກເງິນມາໃຫ້ທາງໜວດຈຳນວນ 500 ຫຼຽນເນາະ ພີ່ນ້ອງເນາະ ແລກເປັນເງິນກີບກໍໄດ້ຢູ່ 11 ລ້ານກີບ ພີ່ນ້ອງ 11 ລ້ານກີບ. ກະທີ່ທາງອ້າຍເພິ່ນເນາະ ກໍໃຫ້ຄ່າເປັນນ້ຳມົກນ້ຳມັນໜຸ່ງໜວດ 1 ລ້ານກີບ ພີ່ນ້ອງ ແລ້ວກະສ່ວນທີ່ເຫຼືອ 10 ລ້ານເນາະ ກະສົມທົບໃສ່ກັບເຮືອນນ້ອງເພິ່ນເນາະ ພີ່ນ້ອງເນາະ. ກະວ່າຊິໄດ້ຫຍັງສ່ວນໃດ ໂຕນີ້ກະມີແຕ່ວ່າຖ້າຕິດຕາມເບິ່ງກັນອີກທີໜຶ່ງເນາະ ພີ່ນ້ອງເນາະ. ກະມີແຕ່ວ່າຖ້າວ່າຜູ້ໃຫຍ່ໃຈດີ FC ທ່ານໃດເນາະ ທີ່ວ່າໄດ້ເບິ່ງໄດ້ເຫັນແລ້ວ ຢາກສົມທົບ ຢາກເຮັດບຸນເນາະ ສ້າງກຸສົນນຳກັນ ກະສົມທົບເຂົ້າມາໄດ້ເດີພີ່ນ້ອງເດີ. ທາງໜວດກໍຍັງຍິນດີເປັນສະພານບຸນໃຫ້ຄືເກົ່າເນາະ ພີ່ນ້ອງເນາະ. ກະເງິນທີ່ນຳໜວດມີຢູ່ນີ້ກະມີ 10 ລ້ານນີ້ກະວ່າຊິໄດ້ສ່ວນໃດເນາະ ພີ່ນ້ອງເນາະ. ໂຕນີ້ກະມີແຕ່ວ່າຖ້າຕິດຕາມເບິ່ງໂຕຈິງກັນອີກທີໜຶ່ງ ພີ່ນ້ອງເອີຍ ເພາະວ່າງົບທາງບ່າວຈັນເນາະ ຖາມໜວດກໍໄດ້ຖາມບ່າວຈັນເມື່ອວານນີ້ ບ່າວຈັນບອກວ່າ ເງິນທີ່ລາວມີເນາະ ສ້າງເສົາເນາະ ເສົາກໍມາແລ້ວພີ່ນ້ອງ ແລ້ວກະຕີນເສົາເນາະ ລາວກໍສັ່ງໄປແລ້ວ ແລ້ວກະໄມ້ ພວກເຄື່ອງເຮືອນແຫຼະພີ່ນ້ອງເນາະ ລາວກໍກຳລັງດຳເນີນການສັ່ງຢູ່ພີ່ນ້ອງເນາະ ແລະ ຊິພຽງພໍຫຼືບໍ່ ໂຕນີ້ກໍໜຸ່ງໜວດກໍບໍ່ແນ່ໃຈຄືກັນພີ່ນ້ອງເນາະ ແຕ່ວ່າລາວດຳເນີນການໄປແລ້ວສ່ວນນີ້ເນາະພີ່ນ້ອງ. ແລ້ວກະສ່ວນທີ່ເຫຼືອຕ່າງໆ ກໍແມ່ນຫຼັກໆເລີຍເນາະ ຕອນນີ້ກໍເປັນຄ່າຊ່າງເດີພີ່ນ້ອງເດີເນາະ. ຄ່າຊ່າງນີ້ກະ ເຮົາຕີໄປເລີຍພີ່ນ້ອງເອີຍ ຕີກົມໆໄປເລີຍ 26 ລ້ານເນາະ. ຖ້າວ່າເປັນເຮືອນທີ່ຊົງດຽວກັບເຮືອນນ້ອງປັອບ ແລ້ວກະເປັນຊ່າງດຽວກັນເນາະພີ່ນ້ອງ ກໍປະມານຕີໄປເລີຍ 26 ລ້ານພີ່ນ້ອງເອີຍເນາະ ຖ້າບໍ່ມີການປ່ຽນແປງເນາະ. ແລະ ນອກຈາກຄ່າຊ່າງ 26 ລ້ານເນາະ ກະເປັນຄ່າຝາໂຊລາ ຝາໂຊລານີ້ກະຕີໄປເລີຍ 16 ລ້ານກີບພີ່ນ້ອງເນາະ. ອັນນີ້ຝາໂຊລາ ຈຸດໜັກໆເລີຍ ຝາໂຊລາ 16 ລ້ານກີບ ແລ້ວກະແຜ່ນລູຊິງ ແຜ່ນລູຊິງນີ້ ຕອນທາງບ່າວບຸນສາລະວັນລາວຊື້ ລາວບອກວ່າ 11 ລ້ານບໍ ຫຼືວ່າ 11 ລ້ານປາຍບໍ ຫຼືວ່າຈັ່ງໃດເນາະ. ໂຕນີ້ກະໜວດກໍບໍ່ແນ່ໃຈພີ່ນ້ອງ ວ່າ 11 ກັບ 12 ນີ້ ລາວໆນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າເງິນນຳໜວດກະມີແຕ່ວ່າຖ້າຕິດຕາມເບິ່ງເນາະພີ່ນ້ອງເນາະ. ຖ້າວ່າທາງ FC ຢາກສົມທົບກັບເຂົ້າມາໃຫ້ລຸງໜວດວ່າ ເງິນທີ່ຢູ່ກັບລຸງໜວດຢາກໃຫ້ພໍສ່ວນໃດເນາະ ຢາກໃຫ້ພໍຝາໂຊລາ ຫຼືວ່າຢາກໃຫ້ພໍແຄນດູຊິງ ຫຼືວ່າຢາກໃຫ້ພໍຄ່າຊ່າງເນາະ ກະສົມທົບເຂົ້າມາຫາທາງໜວດໄດ້ເນາະ ເພີ່ມເຕີມໄດ້ພີ່ນ້ອງເນາະ. ໜວດກະຍິນດີເປັນສະພານບຸນໃຫ້ຄືເກົ່າເນາະພີ່ນ້ອງ. ມາ ບາດນີ້ພໍດີຕອນນີ້ກໍຢູ່ກັບນ້ອງເພິ່ນເນາະ ເນາະ. ສະບາຍດີເດີ. ໂດຍ ໂດຍ ມາກັບຟ້າກັບຝົນຕະຫຼອດເນາະ. ປ້າ ນ້ອຍດີຂີ້ຕົມບໍ່ນະ ໂອ້ ນ້ອງເອີຍ. ເສົານີ້ງາມ ພີ່ນ້ອງເອີຍ ເສົາແຫຼ່ສູ້ຕາຍ ມີຄັກ ພີ່ນ້ອງເອີຍ. ໂຕທີ່ງາມນີ້ ໂຕນີ້ແຫຼະພີ່ນ້ອງເນາະ. ຊຸມນີ້ໜາມັນໃຫຍ່ດີເດ້ ຄັກຢູ່ພີ່ນ້ອງ. ໄມ້ກໍຖືວ່າບໍ່ຜິດຫວັງເນາະ ບໍ່ຜິດຫວັງຄືເຮືອນນ້ອງປັອບພີ່ນ້ອງເອີຍ. ເຮືອນນ້ອງປັອບນີ້ເສົາມາສາມລອບ ຄືສອງ ເຖິງໄດ້ເຮືອນເນາະ. ແຕ່ວ່າເຮືອນນ້ອງລັງນີ້ຖືວ່າງົບນີ້ມາໄວເດ້ພີ່ນ້ອງເອີຍເນາະ ໄວ ຖືວ່າລວດເລັວທັນໃຈ ຈວດຈ້າດີພີ່ນ້ອງເອີຍເນາະ. ແຕ່ວ່າຈຸດທີ່ຈະຕັ້ງເຮືອນນີ້ຄືຈຸດນີ້ເລີຍບໍ່? ໂດຍ ຈຸດນີ້ແຫຼະ. ຈຸດໝ່ອງເດີມເລີຍເນາະ. ມື້ນີ້ໃຜຊິໄປລ້ຽງງົວມື້ນີ້? ຂ້ອຍ. ຮະ? ຂ້ອຍ. ເຈົ້າບໍ່? ໂດຍ. ຄົນອື່ນໄປເດ້? ໃຜໄປ? ເອົາ ຄົນອື່ນໄປງົວບໍ່ອີ່ມບໍ່? ກໍບໍ່ແລ້ວ ມັນກໍຢູ່ຫຼາຍມື້ແລ້ວເພິ່ນ. ໂອ້ ຢູ່ຫຼາຍມື້ແລ້ວ. ໂດຍ. ເອົາ ໄປຊິມາຈັກໂມງ? ກໍ 4 ໂມງ 5 ໂມງ ປະມານນັ້ນນະ. 4 ໂມງ 5 ໂມງ. ໂດຍ. ໄປນີ້ລ້ຽງງົວນີ້ເອົາໂທລະສັບໄປນຳບໍ່? ເອົາ ກໍຖືໄປນຳກໍຕ້ອງລະວັງເດ້. ໂດຍ. ໜຶ່ງ ລະວັງມັນປຽກເນາະ. ໂດຍ ປຽກນີ້ກະສຳຄັນ ແຕ່ເລື່ອງຢ້ານຄົນຂະໂມຍແຫຼະ. ຮະ? ຢ້ານຄົນຂະໂມຍ. ຢ້ານຄົນຂະໂມຍ. ຈະເຮົາໄປຜູ້ດຽວ. ເອົ້າ ຄຳຖືໄປກໍຕ້ອງໃສ່ຖົງຢາງ ໃຫ້ຖົງຫຍັງໃຫ້ມັນແໜ້ນໜາ ເພື່ອວ່າທາງເປັນຫຍັງມາກໍຈະໄດ້ໂທຕາມຫາຄົນອື່ນໄດ້ ກະດີສ່ວນໜຶ່ງ. ແຕ່ສ່ວນທີ່ລະວັງກໍຄື ລະວັງແບບໃດເນາະ? ໜຶ່ງ ຜ້າດັງເນາະ ພີ່ນ້ອງກະປິດເຄື່ອງຊະ. ໂດຍ. ເພາະວ່າມັນອັນຕະລາຍເດ້ພີ່ນ້ອງເນາະ ຜ້າດັງ ຜ້າເດືອດ ຜ້າແມບນີ້ ມັນກະສ່ຽງເຮືອນພີ່ນ້ອງເອີຍ. ສ່ວນນີ້ກໍໄດ້ ແຕ່ມີສ່ວນດີ ແລະ ສ່ວນເສຍເນາະ. ຖ້າວ່າສ່ວນດີກໍຄື ເວລາຈຳເປັນມາຫຍັງ ເຮົາສາມາດຕິດຕໍ່ຫາຄົນອື່ນໄດ້ງ່າຍເນາະ. ແຕ່ວ່າສ່ວນເສຍມັນກະ ຝົນຕົກຟ້າລົງນີ້ກະຕ້ອງໃຫ້ລະມັດລະວັງເອົາ ນ້ຳ ລະວັງມັນປຽກນ້ຳເນາະ. ໂດຍ. ໂທລະສັບປຽກນ້ຳມັນຕາຍ. ບໍ່ຄືງົວເຈົ້າປຽກນ້ຳ ງົວເຈົ້າປຽກນ້ຳມັນຍັງໄຄເດ້ເນາະ. ເນາະ ເຫັນວ່າກໍໄດ້ ໃຊ້ເປັນແລ້ວບໍ່? ເປັນຢູ່. ເປັນແລ້ວ. ໂດຍ. ມີຄົນໂທຫາຫຼາຍບໍ່? ຫຼາຍຢູ່ ແຕ່ວ່າບໍ່ໄດ້ຫາ. ຮະ? ແຕ່ວ່າຮູ້ພາສາເຂົາກໍເລີຍບໍ່ໄດ້ທັກເລີຍ. ບໍ່? ເພິ່ນວ່າໄດ້ພາສາເພິ່ນວ່າໄດ້ຊະ? ພາສາຫຍັງກໍບໍ່ຮູ້ຄືກັນນະ. ພາສາຝຣັ່ງບໍ່? ເອົາ ມີຝຣັ່ງໂທຫາອີກ. ໂດຍ. ເພິ່ນວ່າໄດ້ພາສາຝຣັ່ງ. ຂ້ອຍກໍບໍ່ຮູ້ຄືກັນແຫຼະ ຂ້ອຍບໍ່ໄດ້ທັກ ຂ້ອຍໄດ້ຍິນຊື່ໆນະ. ບໍ່? ໂອ້ ມີຄົນໄທກະປະມານສາມຄົນ ສີ່ຄົນ. ຄົນໄທກໍມີສາມຄົນ. ສີ່. ຝຣັ່ງກໍມີ. ໂອ້ ລາວນີ້ຍັງຫຼາຍ. ຄົນນີ້ໜ້າຝຣັ່ງເລີຍບໍ່? ຂ້ອຍບໍ່ໄດ້ຫ້າມ. ບໍ່ຮູ້ພາສາ. ເນາະ ຄຳ ບາງເທື່ອເຂົາແບບ ຮູບໜ້າຕາເປັນຝຣັ່ງເລີຍນີ້ ຢາກສ່ຽງເລີຍພີ່ນ້ອງ ລຸງໜວດ. ຕອນນັ້ນກໍໂທມາຫາລຸງໜວດ ເປີດມາຫຼືວ່າຕົກໃຈຢືນສັ່ນເລີຍ ລຸງໜວດ ປິດ ໂທລະສັບ. ຂ້ອຍບໍ່ໄດ້ເປີດ ແລ້ວຂ້ອຍກໍບໍ່ໄດ້ຮັບນະ. ໂອ້ຍ ແລ້ວຂ້ອຍ ຖ້າວ່າເປັນຄົນລາວ ຄົນໄທນະ ໃຄແນ່ຢູ່ພີ່ນ້ອງ ເພິ່ນກໍໂທມາທຳມະດາ. ຖ້າເປັນຝຣັ່ງເລີຍນະ ເວົ້າມາ ເພິ່ນບໍ່ໄດ້ປາກ ບໍ່ໄດ້ເວົ້າກັບເຮົາເດ້ພີ່ນ້ອງ ເປີດປຶກມາແລ້ວແມ່ນຜ້າແດງນາງໄອເຕັມໝົດເລີຍເນາະ. ບໍ່ໄດ້ຮັບ. ຮະ? ເຮົາບໍ່ໄດ້ຮັບ ເພິ່ນໂທມາ ເພິ່ນຢູ່ແບບວ່າໃນຊື່ ເຟສເພິ່ນຫັ້ນນະ ບໍ່ຄືຕ່າງ ຕ່າງກັບເຟສໃຫ້. ຕອນນີ້ໃຊ້ພໍໄດ້ແລ້ວເນາະ. ໂດຍ. ອັນວ່າ ອັນຫຍັງ ເຮົາຊິຖາມຢູ່ເນາະ ກ່ຽວກັບບັດເຕີມເງິນເນາະ ເຕີມລາຍເດືອນບໍ່ ຫຼືລາຍ ເຕີມ ເຕີມລາຍມື້ເນາະ. ໂດຍ. ເຕີມ 10,000 ບໍ່? 10,000 ໄດ້ຈັກມື້? ສອງມື້. ສອງມື້ ມັນເບິດໄວ ໄວພີ່ນ້ອງເອີຍ ມັນເວົ້າວ່າສາມມື້ ແຕ່ວ່າພໍເຕີມມັນໄດ້ບໍ່ຮອດພີ່ນ້ອງ. ບໍ່ຮອດ. ຕົວະກັນຊື່ ຕົວະກັນແບບໜ້າຕາເສີຍເລີຍ. ບໍ່ ບັດສະໄໝນີ້ນະ ມື້ໜຶ່ງມັນຈະອາດຈະໜຶ່ງບັດກໍໄດ້. ແມ່ນ ຂະໜາດລຸງໂດດໃຊ້ລາຍເດືອນໃຫ້ນ້ອງອາຕີ້ນະພີ່ນ້ອງເອີຍ ກັບແມ່ເພິ່ນນະ ເພິ່ນວ່າເດືອນ 60,000 ພີ່ນ້ອງເອີຍ ແຕ່ວ່າໄດ້ 10 ກວ່າມື້ໜຶ່ງເບິດແຫຼະ. ເບິດແລ້ວ. ໂອ້ຍ ວ່າຕົວະກັນດີໆ ຕົວະກັນ ຕົວະແບບໜ້າຕາເສີຍເລີຍລະພີ່ນ້ອງ ຕົວະກັນແບບ ໂອ້ຍ ມີຄຳບັນຍາຍ. ເອົາ ມື້ນີ້ທັງຖ້າແມ່ໄປນະເນາະ. ໂດຍ. ໄປຫາໜໍ່ໄມ້. ໂດຍ. ຄືເກົ່າຄືເດີມ. ແລ້ວໄປພຸ້ນ ໄປກັບໃຜພຸ້ນນີ້? ໄປມື້ນີ້ ໄປກັບ ບໍ່ຮູ້ຄືກັນ. ເຂົາເຈົ້າບໍ່ໄດ້ໄປເນາະ. ໂດຍ. ມື້ນີ້ຝົນມັນຕົກ ຟ້າອາກາດ ກັບລຸງໜວດບອກເພິ່ນແດ່ມື້ວານພີ່ນ້ອງເອີຍ. ລຸງໜວດບອກເພິ່ນວ່າມື້ອື່ນຢ່າໄປໃສເດີວ່າຊັ້ນ ລຸງໜວດຊິມາແຕ່ເຊົ້າວ່າ ແຕ່ວ່າມັນເກີດຜິດພາດທາງເຕັກນິກໜ້ອຍໜຶ່ງພີ່ນ້ອງ ຝົນມັນຕົກ ລຸງໜວດກໍເລີຍມາສວຍຄືເກົ່າເນາະ. ກະເຮັດຈັ່ງໃດຖ້າມັນຝົນຕົກຝົນລິນເນາະພີ່ນ້ອງເນາະ ໄປຍາກມາຍາກ ໜວດກໍສຸດແຕ່ຢາກມາແຕ່ເຊົ້າພີ່ນ້ອງເອີຍ. ແຕ່ກະຄິດເບິ່ງ 10 ໂມງ 11 ໂມງແລ້ວນີ້ ປ່ານນີ້ຍັງບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງຢູ່ ໜວດກໍໄດ້ເນາະ. ມື້ນີ້ກິນເຂົ້າເຊົ້າກັບຫຍັງມື້ນີ້? ກິນແລ້ວ. ກິນກັບຫຍັງ? ກິນໄຂ່ຕົ້ມ. ໄຂ່ຕົ້ມ. ໂດຍ. ໂອ້ ໄຂ່ຕົ້ມເບິດແລ້ວບໍ່? ຍັງ. ຍັງ. ໂດຍ. ຍັງຈັກໜ່ວຍ? ກໍບໍ່ຮູ້ຄືກັນນະ. ບໍ່ ນັບຢູ່ບໍ່? ຍັງບໍ່ໄດ້ນັບ. ບໍ່ ເຈົ້ານັບເປັນຢູ່ບໍ່? ນັບ 1 ຮອດ 10 ຢູ່ບໍ່? ເປັນຢູ່. ເປັນເນາະ. ໂດຍ. ຕົວເລກນີ້ກໍຮູ້. ແຕ່ວ່າເງິນບໍ່ຮູ້ເດ້. ເງິນນີ້ບໍ່ຮູ້. ໂດຍ. ຮູ້ແຕ່ວ່າແສນ ແຕ່ເຂົາວ່າທ່ອນນັ້ນທ່ອນນີ້ກໍບໍ່ຮູ້ແລ້ວ. ແມ່ນບໍ່? ໂດຍ. ຄຳແສນນີ້ຮູ້ຈັກຢູ່ເນາະ. ໂດຍ. ແຕ່ວ່າຄຳວ່າແສນເທົ່ານັ້ນເທົ່ານີ້ນີ້ ຢາກງົງນະບັດນີ້ຕິ. ໂດຍ. ແບບເຂົາວ່າຕົວະວ່າເງິນ 50,000 ເຂົາວ່າແສນນີ້ ຕົວນີ້ນີ້ໄດ້ຢູ່ເນາະ ຍັງຮູ້ຢູ່ເນາະ. ຕົວນີ້ຮູ້ຢູ່ແລ້ວຫວາ? ຍັງ. ອັນທີ່ວ່າມີເງິນ 50 ເຂົາມາຕົວະເງິນ 50,000 ວ່າແສນໜຶ່ງນີ້ຮູ້ຈັກຢູ່ເນາະ. ຮູ້ຢູ່. ຮູ້ຢູ່ຕິ. ເຂົາຕົວະ. ຖ້າວ່າ 2-3 ແສນແລ້ວເຂົາຕົວະວ່າລ້ານໄດ້ຊະ. ໂອ້ໂຫ ບໍ່ຮູ້ແລ້ວບາດນີ້ ງົງແລ້ວຕອນນີ້ຕິ. ງົງແລ້ວ. ເຂົາຄິດວ່າຫຼາຍແລ້ວຊັ້ນນັ້ນນະ. ບໍ່ ຖືວ່າຫຼາຍແລ້ວຕິ. ເນາະ ພີ່ນ້ອງ ຫາກແຕ່ວ່າໄມ້ນີ້ ເວລາຂຶ້ນມານີ້ ຊິມາກອງໄວ້ເທິງພຸ້ນແຫຼະເນາະ. ໂດຍ. ພີ່ນ້ອງ ເພາະວ່າມັນຕ້ອງໄວ້ກອງຢູ່ເທິງເລີຍແຫຼະ. ແຕ່ວ່າບັນຫາຄືເອົາຂຶ້ນມານີ້ບໍ່ໄດ້ ເອົາຂຶ້ນມາບໍ່ໄດ້ຄືເກົ່າຫັ້ນແຫຼະພີ່ນ້ອງ. ໄມ້ຕົວນັ້ນມັນຊິໜັກກວ່າເດ້ ຈຳນວນມັນກໍຊິຫຼາຍກວ່າເກົ່າອີກພີ່ນ້ອງ ຈຳນວນໄມ້ຕົວນັ້ນກະເນາະ. ພີ່ນ້ອງເອີຍ ຄັບ ເສົາມາຮອດເປັນທີ່ຮຽບຮ້ອຍເນາະ. ຄັກ ເຫຼືອແຕ່ໄມ້ອີກສ່ວນທີ່ເຫຼືອບາດນີ້. ໄປຂຶ້ນເທິງໄປ ດຽວເຮົາຊິມີແນວຊິເວົ້ານຳບາດນີ້ ພີ່ນ້ອງເອີຍ. ເອົາ ຮະ ພີ່ນ້ອງເອີຍ ມາເດີທາງ ຮະ ສອງເທື່ອໄດ້. ເນາະ ພີ່ນ້ອງ ກະຄືຈັ່ງຊີ້ເນາະ ບາດນີ້ພີ່ນ້ອງ ພໍດີທີ່ຂຶ້ນມາເທິງເຮືອນກັບບາດນີ້ ກະຄືຈັ່ງເສົາເນາະ ໄດ້ມາຮອດຮຽບຮ້ອຍ ກະກິນເສົາທາງບ່າວຈັນກະໄດ້ສັ່ງແລ້ວເນາະ ແລ້ວກະໄມ້ເສັ້ນເນາະ ໄມ້ເຄື່ອງເຮືອນ ຫຼືວ່າໄມ້ສ້າງ ປູກສ້າງ ພີ່ນ້ອງ ກະບ່າວຈັນກະກຳລັງດຳເນີນການສັ່ງຢູ່ ພີ່ນ້ອງເນາະ ກະພໍດີ ແຕ່ວ່າທີ່ນີ້ແຫຼະ ທາງໜ່ວຍກໍມີງົບມາເພີ່ມເຕີມ ຊິມາແຈ້ງຂ່າວດີນ້ອງເພິ່ນອີກລອບໜຶ່ງເນາະ ພີ່ນ້ອງເນາະ. ເງິນກໍ ເປັນໃດ ດີໃຈບໍ່? ໂດຍ ດີໃຈ. ດີໃຈເນາະ. ອ່ະ ຈັບກ່ອນ ຢ່າດີໃຈ. ໃຫ້ນັບເບິ່ງດູ ນັບເບິ່ງກ່ອນນະ. ເຮົານັບບໍ່ເປັນ. ອ່ະ ນັບຫົວມັນນີ້ ນັບຫົວມັນນີ້. ກໍນີ້ກະ ໜຶ່ງ ສອງ ສາມ ກໍຫາບໍ່ເປັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10. ເຄີຍໄດ້ນັບເງິນຫຼາຍໆສຸດຮອດໃສເອົາ? ບໍ່. ຮະ? ບໍ່ເຄີຍໄດ້ນັບ. ບໍ່ເຄີຍ? ໂດຍ. ເປັນ ເຄີຍ ສະແດງວ່າບໍ່ເຄີຍ. ກໍບໍ່ເຄີຍນະ. ບໍ່ຈັນແຈ້ງສາມເທື່ອເດ້ ຍັງວ່າບໍ່ເຄີຍ. ໂອ້ ອັນນັ້ນນັ້ນຫວາ? ກໍບໍ່ຮູ້ຄືກັນລະ ໄດ້ຮູ້ແຕ່ 6 ລ້ານນັ້ນເພິ່ນໃຫ້ຈັບ. ໂອ້ ແບບວ່າລາວແຈ້ງຍອດໄປຊື່. ໂດຍ. ແຕ່ບໍ່ໄດ້ຈັບເງິນ. ອັນນີ້ຈັບເງິນທີ່ວ່າຫຼາຍສຸດນີ້ຄັ້ງແລກບໍ່ນີ້? ໂດຍ ຄັ້ງແລກແຫຼະ. ຈຳນວນ 10 ລ້ານນີ້ແຫຼະ. ໂດຍ. ອໍ ຖືວ່າບຸນເລີ່ມ ມັນບຸນພະລາເລີ່ມເຂົ້າມາແລ້ວເນາະ. ເລີ່ມແລ້ວບາດນີ້ພີ່ນ້ອງເອີຍ ດຽວເຈົ້າຊິຈັບຫຼາຍຂຶ້ນໄປເລື້ອຍໆ ຫຼາຍຂຶ້ນເລື້ອຍ ໆ. ກໍບໍ່ເຄີຍຈັບເງິນຫຼາຍເດ້. ບໍ່? ໂດຍ. ບໍ່ເຄີຍຈັບຈັກເທື່ອຕິ? ໂດຍ. ຈັບ ເພາະວ່າລາວເຄີຍຈັບກໍຊິມັນບໍ່ແປກດອກພີ່ນ້ອງເນາະ. ຖ້າວ່າລາວບໍ່ເຄີຍຈັບມັນບໍ່ແປກ ແຕ່ລາວເຄີຍຈັບນີ້ ນີ້ແຫຼະມັນແປກເນາະ. ຈັບຕອນໃດ ກະເງິນແສນໜຶ່ງກະບໍ່ເຄີຍໄດ້ໃຊ້. ບໍ່ຄ່ອຍໄດ້ໃຊ້. ໂດຍ. ເງິນທີ່ເຮົາໃຫ້ມື້ນັ້ນໄປເຮັດຫຍັງມື້ນັ້ນ? ແມ່ນບໍ່? ໃຫ້ແມ່. ໃຫ້ແມ່. ໂດຍ. ກະ ນີ້ຈະແຄ່ໃຫ້ຫຍັງ? ຮະ? ກະໃຫ້ແມ່ກ່ອນແຫຼະ. ໃຫ້ແມ່ກ່ອນ. ໃຫ້ແມ່ເກັບໄວ້ກ່ອນເນາະ. ໃຫ້ເກັບໄວ້ເພື່ອຍາມຈຳເປັນ. ໂດຍ. ຍາມຈຳເປັນກໍຄືແບບໃດກໍຍາມທີ່ເຮົາເຈັບເປັນເອັນອຸ່ນເນາະ ພີ່ນ້ອງ. ມື້ໃດມື້ໜຶ່ງມັນຫາກມີແຫຼະ ຄົນເຮົາມັນເປັນໄຂ້ເປັນໜາວເນາະ ເວລາເຮົາເປັນໄຂ້ເປັນໜາວແຫຼະ ຫຼືວ່າຍາມຄັບຂັນ ຖ້າວ່າເຮົາພໍມີເກັບຢູ່ແລ້ວ ເຮົາກໍເກັບໄວ້ກ່ອນເນາະ ແຕ່ວ່າຍາມເຮົາຄັບຂັນ ເຮົາກໍຊິໄດ້ເອົາເງິນສ່ວນນັ້ນໄປໃຊ້ປະໂຫຍດໄດ້ເນາະ. ໂດຍ. ພີ່ນ້ອງເອີຍ ຖ້າວ່າເຮົາມີເກັບແລ້ວ ແຕ່ວ່າບໍ່ເກັບ ຟຸມເຟືອຍເນາະ ເອົາງ່າຍໆ ເວລາຈຳເປັນມາ ຄັບຂັນມາ ແລ່ນຫາໃຜກະຍາກເນາະ. ໂດຍ. ເບິ່ງເອົາຄັກແນ່ກະມືນຕາເປັນພີ່ ຕີຕາເປັນນ້ອງ ພີ່ນ້ອງເອີຍ. ເອົາ ເວົ້າດີໄດ໋ເນາະ ພີ່ນ້ອງ. ງວກໜ້າງວກຫຼັງກໍຄອຍໄປຫາໃຜ ກໍເຫັນແຕ່ງົວເຈົ້າແລ້ວຢືນຢູ່ນີ້ ຢູ່ຫັ້ນແຫຼະເຈົ້າ. ດີ ແຕ່ວ່າຖ້າວ່າຕອນເຮົາມີໂອກາດເນາະ ຕອນທີ່ເຮົາມີໂອກາດເກັບ ມີໂອກາດຊ່ວງທີ່ວ່າທາງຜູ້ໃຫຍ່ໃຈດີເພິ່ນມອງເຫັນເນາະ ຖ້າວ່າເພິ່ນມອບເງິນມອບຫຍັງໃຫ້ ມີໂອກາດເກັບກໍເກັບໄວ້ກ່ອນເນາະ ໜ້ອຍຫຼາຍກໍສະສົມໄວ້ ເພື່ອໄວ້ອະນາຄົດຂ້າງໜ້າເຮົາຫັ້ນແຫຼະ ພີ່ນ້ອງເອີຍ. ກະເພື່ອວ່າມື້ໜ້າເຮົາຫົກໄປ ວ່າຍາມໃດກໍແລ້ວແຕ່ ເຮົາມີເງິນຢູ່ແລ້ວມັນກໍສະບາຍເນາະ ພໍໄດ້ໃຊ້ໄດ້ສອຍ ພີ່ນ້ອງເອີຍ. ເງິນທີ່ເຮົາຈະມາແຈ້ງຂ່າວດີນີ້ ເຮົາຈະໃຫ້ເບິ່ງທາງນັ້ນ ເປັນຈັ່ງໃດລະ? ນີ້ເປັນຜູ້ໃຫຍ່ໃຈດີເດີ ທີ່ເພິ່ນສົ່ງເງິນມາໃຫ້ສົມທົບສ້າງເຮືອນເຈົ້າແຫຼະ. ນີ້ ຈື່ເພິ່ນຢູ່ບໍ່? ຈື່. ຈື່. ບໍ່ ບໍ່ຮູ້ຄືກັນແຫຼະ. ແຕ່ວ່ານັ້ນກໍ ມັນຄົນຢູ່ເມືອງນັ້ນແຫຼະ. ຮະ? ເມືອງລາວນີ້ເນາະ. ແມ່ນ ກະທາງອ້າຍເພິ່ນກະເປັນຄົນແຂວງສະຫວັນນະເຂດ ພີ່ນ້ອງ ແຕ່ວ່າເພິ່ນກະໄດ້ໄປຢູ່ທາງເມກາເນາະ ເພິ່ນຢູ່ເມກາພຸ້ນເດ້ ແຕ່ເພິ່ນເປັນຄົນລາວເຮົານີ້ແຫຼະ ແຕ່ເພິ່ນຢູ່ເມກາພຸ້ນ ແຕ່ວ່າເພິ່ນກະໃຫ້ຮູບ ໃຫ້ເຈົ້າມາເບິ່ງ ເພື່ອວ່າເວລາເຈົ້າເຮັດສ້າງເຮືອນສ້າງຊານແລ້ວ ປີໜ້າປີຮືລະປີກໍແລ້ວແຕ່ ປີໃດກໍແລ້ວແຕ່ ເພິ່ນມາທ່ຽວລາວເຮົາເນາະ ເພິ່ນມາກັບເມຍເພິ່ນນັ້ນແຫຼະເນາະ ທີ່ວ່ານີ້ໃນຮູບເອື້ອຍເພິ່ນນີ້ ນີ້ກໍອ້າຍເພິ່ນເນາະ ສອງຄົນເນາະ ເພິ່ນມາຜ່ານມາເຊໂປນ ອາດຊິຢາກແວະຂຶ້ນມາຫາກິນນ້ຳກິນໃນ ມາຢ້ຽມມາຢາມ ຈື່ເພິ່ນໄວ້. ໂດຍ ຈື່ໄວ້. ແຕ່ເພິ່ນກໍບໍ່ໄດ້ປະສົງອອກນາມເນາະວ່າຊື່ຫຍັງເນາະ ເພິ່ນກໍບອກແຕ່ວ່າເປັນຜູ້ໃຫຍ່ໃຈດີ ກໍເປັນຄົນແຂວງດຽວກັບລຸງໜວດເລີຍພີ່ນ້ອງເອີຍ ແຂວງດຽວກັບເຮົາຢູ່ດຽວນີ້ແຫຼະ ແຂວງສະຫວັນນະເຂດ. ໃກ້ໆກັນແຫຼະ ແຕ່ບ້ານເພິ່ນກະຕໍ່ເມືອງດຽວກັບເມືອງແມ່ນ້ອງອາຕີ້ເພິ່ນ ພີ່ນ້ອງເນາະ ເມືອງຕໍ່ເມືອງວ່າຊັ້ນຊະເນາະ ແຕ່ວ່າເພິ່ນກໍໄດ້ໄປພຸ້ນກະຫຼາຍພາຫຼາຍປີ ຄືຮູ້ກັນແຫຼະພີ່ນ້ອງເອີຍເນາະ ກະມີແຕ່ໃຫ້ເຈົ້າແຫຼະ ຂອບບຸນຂອບຄຸນ ແທນບຸນແທນຄຸນເພິ່ນເດີ. ກໍຍັງບໍ່ເຄີຍຮູ້ເລີຍ. ຫຶ? ຍັງບໍ່ເຄີຍຮູ້ເລີຍ. ກະ ບໍ່ເຄີຍຮູ້ຢູ່. ໂດຍ. ແລະ ຖ້າບັດນີ້ພະຍາຍາມເບິ່ງຄລິບເດີ ເບິ່ງຄລິບເຈົ້າຂອງແຫຼະ ຄລິບທີ່ວ່າເວລາເຮົາໃຫ້ອວຍພອນ ທີ່ເຂົາໄປນັ່ງເບິ່ງ ແບບຊີ້ເນາະ ຍ້ອນ ເບິ່ງຢູ່ເດ້. ຮະ? ມື້ຄືນນີ້ກໍເບິ່ງຢູ່. ມື້ຄືນນີ້ກໍເບິ່ງຢູ່. ເບິ່ງຢູ່. ຈັກເບິ່ງລະ ມັນຄິດໄປຄິດມາລະ ຮູ້ແລ້ວ. ຖ້າມື້ນັ້ນກໍໄປຫາໜໍ່ໄມ້ຖືຊັບໄປນຳ. ເອີ ຮະ? ເອົາຖືຫາ ໄປຫາໜໍ່ໄມ້ກໍຖືຊັບໄປນຳ ເບິ່ງຟັງຄລິບໄປນຳ ຫາໜໍ່ໄມ້ໄປນຳ. ບໍ່ໄດ້ແບບນັ້ນ ມັນປຽກອະ. ປຽກບໍ່? ເອີ ເປື້ອນນຳ. ເປື້ອນນຳ. ເອີ ແລ້ວກໍໄປຫາ ໄປລ້ຽງງົວ ກໍນັ່ງຮົ່ມໄມ້ກໍຈັບມາເບິ່ງ ທ້ອງໄປນຳເນາະ. ໄດ້ຢູ່ແລ້ວຫວາ? ໄດ້ຢູ່. ເອີ ເບິ່ງໄປນຳ ທ້ອງໄປນຳຫັ້ນແຫຼະ ເພື່ອວ່າດີຕໍ່ໂຕເຈົ້າເອງຫັ້ນນະ ພີ່ນ້ອງເອີຍເນາະ. ມັນກະ ຖ້າມາບອກ ກໍບອກໄດ້ຢູ່ ພີ່ນ້ອງເອີຍເນາະ ເພາະວ່າໜູກະບໍ່ໄດ້ເກັ່ງທາງນີ້ພໍເທົ່າໃດ ພີ່ນ້ອງເນາະ. ໜູກະໄດ້ປູປານະ ພີ່ນ້ອງ ວ່າອວຍພອນກະບໍ່ໄດ້ ບໍ່ເກັ່ງຄືຄົນອື່ນເຂົາ ພີ່ນ້ອງເນາະ. ຍອມຮັບວ່າຄຳອວຍພອນໜຸ່ມໜວດ ຫຼືວ່າຄຳເວົ້າຄຳຈາໜຸ່ມໜວດອາດຊິປຽບທຽບຄົນອື່ນບໍ່ໄດ້ ພີ່ນ້ອງເນາະ. ແຕ່ວ່າໜຸ່ມໜວດກໍທຳໜ້າທີ່ຕົວເອງທີ່ໄດ້ຮັບມອບໝາຍ ຫຼືວ່າໜ້າທີ່ຕົວເອງກຳລັງເຮັດ. ອັນນີ້ໜຸ່ມໜວດກໍຖືວ່າບໍ່ເປັນໜຶ່ງເປັນສອງຮອງໃຜຄືກັນ ພີ່ນ້ອງເນາະ. ແຕ່ວ່າສ່ວນຄຳເວົ້າຄຳຈາ ຫຼືວ່າຄຳທີ່ນັ້ນນະ ໜຸ່ມໜວດອາດຊິເວົ້າບໍ່ເປັນ ພີ່ນ້ອງເນາະ. ເນາະ ບໍ່ເປັນເນາະ. ຍັງບໍ່ໄດ້ເນາະ. ທຳບໍ່ໄດ້ກະມິດ ກະເວົ້າຕາມເຮົາຄືເກົ່າຫັ້ນແຫຼະເນາະ. ເອົາຂຶ້ນມາຊິເລີຍ ໃຫ້ມັນທ່ຽງໆ ເບິ່ງກ້ອງເຮົາ ມັນທ່ຽງເດ້ ເບິ່ງມືກ້ອງພີ່ນ້ອງເອີຍ ຈັບມັນທ່ຽງເດີ ມັນອຽງເລີຍນະ. ທ່ຽງຢູ່ບໍ່? ເອີ ຮູ້ຈັກ. ກະເວົ້າຕາມເຮົາຄືເກົ່າຊະເນາະ ພີ່ນ້ອງ. ຊິເລີ່ມໃຫຍ່ເນາະ. ປະນົມມືຂຶ້ນຫົວ ໃນນາມລຸງໜວດເປັນສະພານບຸນຕາງໜ້າໃຫ້ກັບທາງຜູ້ໃຫຍ່ໃຈດີ ທີ່ເພິ່ນໄດ້ຢູ່ອາເມລິກາເນາະ ພີ່ນ້ອງເນາະ ກະໃຫ້ຝາກເງິນມາຈຳນວນ 500 ຫຼຽນ ກະແລກເປັນເງິນກີບໄດ້ຢູ່ 11 ລ້ານ ພີ່ນ້ອງ. ແຕ່ວ່າເພິ່ນກະໃຫ້ເປັນຄ່ານ້ຳມັນທາງໜຸ່ມໜວດ 1 ລ້ານກີບ ພີ່ນ້ອງເນາະ ເຫຼືອ 10 ລ້ານ ກະມອບສົມທົບເປັນທາງສ້າງເຮືອນສ້າງຊານໃຫ້ທາງນ້ອງລັງເພິ່ນເນາະ ພີ່ນ້ອງເນາະ. ກະທາງໜວດຂອບຄຸນອ້າຍເພິ່ນຫຼາຍໆເດີ ອ້າຍເພິ່ນຢູ່ດີມີແຮງ ຄອບຄົວຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເນາະ. ສາທຸ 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 ອ້າຍເພິ່ນເດີ. ບາດນີ້ເຖິງຕານ້ອງລັງເນາະ. ໂດຍ. ຂອບບຸນຂອບຄຸນ ຂອບບຸນຂອບຄຸນ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທີ່ຝາກເງິນມາ ທີ່ຝາກເງິນມາ ໃຫ້ຫຼານ ໃຫ້ຫຼານ ສ້າງເຮືອນ ສ້າງເຮືອນ ໝ່ອງພັກຊົນອາໄສ ໝ່ອງພັກຊົນອາໄສ ໃຫ້ລູກໃຫ້ຫຼານ ໃຫ້ລູກໃຫ້ຫຼານ. ຂໍໃຫ້ພໍ່ລຸງ ຂໍໃຫ້ພໍ່ລຸງ ແລະເອື້ອຍ ໃຫ້ເອື້ອຍ ພ້ອມຄອບພ້ອມຄົວ ພ້ອມຄອບພ້ອມຄົວ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ລ່ຳໆລວຍໆ ລ່ຳໆລວຍໆ ຢູ່ ໃຫ້ລ່ຳລວຍໆເງິນທອງ ໃຫ້ລ່ຳລວຍໆເງິນທອງ. ໜ່ວຍກໍເລີ່ມແລ້ວພີ່ນ້ອງເອີຍເນາະ. ອາຍຸເປັນຮົ່ມໂພ ເປັນຮົ່ມໂພ ຮົ່ມໄຊ ຮົ່ມໄຊ ນຳລູກນຳຫຼານ ນຳລູກນຳຫຼານ ດົນນານໆ ດົນນານ ໆ ສິ່ງທີ່ຂາດບໍ່ໄດ້ເລີຍ ສິ່ງທີ່ຂາດບໍ່ໄດ້ເລີຍ ເລື່ອງສຸຂະພາບຮ່າງກາຍ ສຸຂະພາບຮ່າງກາຍ. ສາທຸ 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 ສາທຸ. ພີ່ນ້ອງເອີຍ ເວລາໃຫ້ຄົນອື່ນເວົ້າຕາມ ໜ່ວຍຈະງົງເລີຍພີ່ນ້ອງ ຫຼົງໆກັນເລີຍພີ່ນ້ອງເອີຍ. ຖ້າວ່າເຮົາເວົ້າແລ້ວຄຳຍາວໆໄປເລີຍ ເພິ່ນແບບວ່າເພິ່ນເວົ້າຕາມຫຼັງເຮົາໄດ້ນະ ໜ່ວຍກະຊິນັ້ນຢູ່ນີ້ ເຮົາເວົ້າແບບເປັນບາງຂໍ້ບາງຄຳແຫຼະ ມັນແບບຄ້າຍໆວ່າມັນຂາດເຂີນນະພີ່ນ້ອງ ມັນເຮັດໃຫ້ໜ່ວຍກະຫຼົງໆລືມໆ ພີ່ນ້ອງເນາະ. ຂໍໂທດຂໍອະໄພນຳພີ່ນ້ອງທີ່ເດີ ສ່ວນນີ້ເດີພີ່ນ້ອງເດີເນາະ. ກະ ເຮົາເກັບໄວ້ໄດ໋. ໂດຍ. ເຮົາບໍ່ໄດ້ໃຫ້ໂຕເດ້. ໂດຍ. ຖ້າເຮົາໃຫ້ໂຕໄປແລ້ວ ເຮົາບໍ່ມີເງິນຊື້ອຸປະກອນເດ້. ໂດຍ. ເນາະ. ແມ່ນແລ້ວ. ຮະ? ອ້າຍເກັບກໍໄດ້ ເພາະວ່ານ້ອງກໍ ເພາະວ່າຢາກໄດ້ເຮືອນຢູ່ນະ. ຢາກໃຫ້ມັນໄດ້ໄວບໍ່? ໂດຍ. ຢາກເຫັນຊົງເຮືອນເປັນຈັ່ງໃດຕິ? ໂດຍ. ເມື່ອວານນີ້ລໍຄອຍເລື່ອງເສົາເນາະ. ໂດຍ. ບັດນີ້ຊິລໍຄອຍເລື່ອງຊົງເຮືອນແລ້ວບາດນີ້ເນາະ. ໂດຍ. ມັນຈະອອກ ຢາກເຮືອນແລ້ວ ຢາກເຮືອນແລ້ວ ບໍ່ຕ້ອງນອນປຽກອີກແລ້ວ. ບໍ່ຕ້ອງນອນປຽກອີກແລ້ວ. ໂດຍ. ອັນແນວເຮືອນແລ້ວຍັງຊິໄປນອນປຽກຢູ່ນີ້ກະ ໂອ້ຍ ບໍ່ປົກກະຕິແລ້ວເຈົ້າເນາະ ຊິວ່າບໍ່ປົກກະຕິເດ້. ເອົາດີແຫຼະເນາະ. ນອນປຽກກໍບໍ່ປົກກະຕິ ກໍແປວ່າຫຍັງ? ບໍ່ປົກກະຕິບໍ່? ໂດຍ ກໍ ຖ້າວ່າບໍ່ປົກກະຕິກໍ ຖ້າຊິເວົ້າຕົງໆເລີຍກໍບ້າໄປແລ້ວ. ບໍ່ເປັນໄລຫຍັງ ກໍໄດ້ເຮືອນໃໝ່ແລ້ວກໍຊິປຽກແນວໃດ ບໍ່ໄດ້ປຽກແລ້ວ. ບໍ່ໄດ້ປຽກແລ້ວເນາະ. ກໍດີ ກໍເຮືອນເພິ່ນນີ້ຊິແລ້ວກ່ອນໜ້າຝົນຫຼືບໍ່ເນາະ ຕອນນີ້ກໍບາງທີກໍອາດຊິໃກ້ຄຽງນະພີ່ນ້ອງເອີຍ ບາງທີເຜີໆ ຖ້າງົບມາໄວເນາະ ງົບພໍໄວກໍຊິແລ້ວກ່ອນອອກພັນສາອີກ ເປັນໄປໄດ້ພີ່ນ້ອງ ຂຶ້ນຢູ່ກັບງົບປະມານທີ່ຈະພຽງພໍເນາະ ຂຶ້ນຢູ່ກັບທາງພັນ ພາລຸງ FC ຜູ້ໃຫຍ່ໃຈດີທີ່ເພິ່ນສົມທົບ ຫຼືວ່າຜັກດັນພີ່ນ້ອງເອີຍເນາະ. ແຕ່ວ່າພວກເຮືອນນີ້ກະ ເຮືອນຫຼັງເກົ່ານີ້ ເອົາໄປມຸງໃຫ້ເຮືອນຢູ່ ໃຫ້ງົວຢູ່ເນາະ. ໂດຍ. ພໍໄດ້ບໍ່ໃຫ້ມັນໜາວເນາະ. ໂດຍ. ເພາະວ່າສັງກະສີເກົ່າແລ້ວພີ່ນ້ອງເນາະ ໄດ້ຢູ່. ຖ້າແບບວ່າເລີ່ມເຮັດເຮືອນເຮົາແລ້ວກະ ເຮົາກະເລີ່ມເຮັດເຮືອນງົວ ເລີ່ມເຮັດເຮືອນເຮັດຄອກງົວເນາະ. ໂດຍ. ກະຫາເຮັດນີ້ຕ້ອງຊິເອົາເສົາໂຕນີ້ໄປເດ້. ໂດຍ ເອົາເສົາໂຕນີ້ແຫຼະ. ເອົາເສົາໂຕນີ້ແລ້ວກະສັງກະສີເກົ່າແລ້ວພີ່ນ້ອງເນາະ ໄປເຮັດໃນມຸງ ພໍໃຫ້ມັນຊົນ ພໍບໍ່ໜາວຈັງພີ່ນ້ອງເນາະ. ກະເປັນໄປໄດ້ນະພີ່ນ້ອງເນາະ ຖ້າເປັນໄປໄດ້ເນາະພີ່ນ້ອງ ເຂົາຖ້າວ່າມີງົບປະມານເນາະ ເທພື້ນມັນພີ່ນ້ອງ ເທແບບວ່າບໍ່ຕ້ອງເທໃຫຍ່ ເທເອົາພໍປະມານແບບວ່າໃຫ້ມັນຂຶ້ນໄປງອຍໄດ້ພີ່ນ້ອງ ແຕ່ວ່າມັນສູງກວ່າເກົ່າ ແບບວ່າເທປະມານສັກ 3 ແມັດ 4 ແມັດ ເປັນຈັ່ງຊີ້ນະພີ່ນ້ອງເນາະ ແບບພໍໄດ້ມັນຂຶ້ນໄປຊົນໄປຢຽບ ຫຼືວ່າພໍໄດ້ໃຫ້ມັນນອນນີ້ແຫຼະພີ່ນ້ອງ ໃຫ້ມັນວິດຈາກພື້ນຕົມນະພີ່ນ້ອງເນາະ. ສົງສານນຳພີ່ນ້ອງນະ ແມ່ນຢູ່ງົວຄວາຍມັນປາກບໍ່ໄດ້ ແຕ່ວ່າມັນກໍມີຄວາມຮູ້ສຶກ ຄຳວ່າເຈັບປວດຄືກັນກັບຄົນເຮົາແຫຼະພີ່ນ້ອງເນາະ ພຽງແຕ່ວ່າເວົ້າບໍ່ໄດ້ຊື່ໆ ບໍ່ແຕກຕ່າງກັນດອກພີ່ນ້ອງເອີຍເນາະ. ບາດນີ້ ເອົາເນາະພີ່ນ້ອງ ໃນສຳລັບຄລິບນີ້ກະ ໜວດກະຊິໄດ້ຂໍລ່ຳລາ ຂໍຈົບຄລິບ ປິດຄລິບໄປເດີພີ່ນ້ອງເດີ. ຖ້າວ່າໃນຄລິບນີ້ ນ້ອງໜວດເວົ້າບໍ່ຖືກບໍ່ຕ້ອງ ພາບໃດທີ່ມັນບໍ່ຈົບບໍ່ງາມ ຫຼືວ່າຜິດພາດປະການໃດ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງທີ່ເບິດສູ່ຜູ້ສູ່ຄົນເດີ. ສຳລັບຄລິບນີ້ກະມີແຕ່ຊິລ່ຳລາເນາະ. ໂດຍ. ຊິໄປລ້ຽງງົວເນາະ. ໂດຍ ໄປແລ້ວ. ຊິໄປແລ້ວເນາະ. ໂດຍ. ຂາຍນ້ອງໜວດກໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມເປັນກຳລັງເຊຍແຮງໃຈໃຫ້ກັບທາງໜວດມາໂດຍຕະຫຼອດເນາະ. ຖ້າວ່າເບິ່ງຄລິບແລ້ວ ເບິ່ງຈົບແລ້ວກໍຝາກກົດໄລກົດແຊໃຫ້ລຸງໜວດ ແລະ ນ້ອງລັງເນາະພີ່ນ້ອງເນາະ. ແລ້ວຄລິບນີ້ລ່ຳລາເດີ ສະບາຍດີ ບາຍບາຍ.